ປະສົບການໜຶ້ງດອກດິນໃສ່ເຂົ້າຄັ້ງແລກ ເກືອບບໍ່ໄດ້ກິນເຂົ້າແລງເນາະ. ມາ ມາເຮີ້ຍ ມື້ນີ້ຊິພາໄປເອົາດອກດິນມາໜຶ້ງໃສ່ເຂົ້າ. ເຫັນແຕ່ເຂົາເຈົ້າເຮັດເຕັມເຟສເນາະ ແຕ່ເຮົາກໍບໍ່ເຄີຍເຮັດຈັກເທື່ອ. ເຫັນແຕ່ເຂົາເຈົ້າເຮັດໃນເຟສເນາະ ເປັນຕາແຊບ ແຕ່ວ່າເຮົາກໍຍັງບໍ່ເຄີຍເຮັດຈັກເທື່ອ. ອັນນີ້ເປັນຄັ້ງແລກຂອງເຮົາເລີຍທີ່ເຮັດ. ກໍມາເບິ່ງກັນວ່າເຮົາຊິເຮັດຈັ່ງໃດ ແລະ ເຮັດເປັນຫຼືບໍ່ເນາະ. ອັນດັບແລກເຮົາກໍເອົາດອກດິນມາລ້າງນ້ຳໃຫ້ສະອາດສາກ່ອນເນາະ ແລ້ວຄ່ອຍເອົາໄປບິເນາະ ໃຫ້ມັນຂາດເຄິ່ງ ແລ້ວກໍເອົາໄປຕຳເນາະ ເພາະວ່າເຮົາບໍ່ຮູ້ແນວເຮັດເນາະ. ເຮົາໄດ້ຍິນຄຳແນະນຳຈາກເອື້ອຍເຮົາມາວ່າເອົາໄປຕຳເນາະ ແລ້ວກໍເອົານ້ຳມັນໄປໝ່າເຂົ້າເນາະ. ເຮົາກໍເລີຍເອົາມາເຮັດລອງເບິ່ງເນາະ. ຕຳກະຕຳບໍ່ໄດ້ແຫຼກເນາະ ຕຳພໍຫຍາບໆໜ້ອຍໜຶ່ງເນາະ. ເຮົາບໍ່ຮູ້ວ່າຕ້ອງເຮັດຈັ່ງໃດ ຕ້ອງເອົາແຫຼກປະມານໃດເນາະ. ແລ້ວກະເອົາມາໃສ່ກະຊາມເນາະ ແລ້ວກະລອງຄັ້ນໆລອງເບິ່ງເນາະ ເພາະວ່າບໍ່ຮູ້ວ່າຊິເຮັດຈັ່ງໃດຫັ້ນນະ. ກໍເລີຍວ່າ ເຂົາເຮັດແບບນີ້ບໍ່ວະ ກໍເລີຍບໍ່ຮູ້ເນາະ ກໍເລີຍເອົານ້ຳມາໃສ່ເນາະ. ຈາກນັ້ນກໍຄັ້ນໆເນາະ ບໍ່ຮູ້ວ່າໃສ່ນ້ຳຫຼາຍຫຼືໜ້ອຍເກີນໄປຫຼືບໍ່ເນາະ. ອັນນີ້ກໍຄືເຂົ້າທີ່ວ່າເຮົາລ້າງນ້ຳຮຽບຮ້ອຍເນາະ ບໍ່ຕ້ອງດຣາມາ ແລ້ວກໍບໍ່ຕ້ອງສັງເກດທີ່ກອງຂອງຂ້ອຍເດີເນາະ ມັນບໍ່ມີອັນກອງເນາະ ຂ້ອຍເກັບມາແຕ່ແຈຫັ້ນ ກໍຊ່າງຫົວມັນເນາະ ກອງໄດ້ແລ້ວພໍເນາະ. ຫຼັງຈາກກອງໃສ່ແລ້ວກໍນ້ຳມັນກໍຊິເປັນສີດຳໆແຫຼ້ໆແບບຊີ້ເນາະ. ຕັດພາບມາທີ່ຕອນນີ້ເຮົາແຊ່ເຂົ້າໄວ້ແລ້ວປະມານ 2 ຊົ່ວໂມງເນາະ. ທີ່ຈິງເຂົາວ່າຕ້ອງແຊ່ໄວ້ຂ້າມຄືນ ຫຼື 7 ຊົ່ວໂມງເນາະ ແຕ່ວ່າເຮົາມີເວລາແຄ່ສ່ຳນີ້ເນາະ ເຮົາຟ້າວແຮງຫັ້ນນະ ເຮົາຢາກຮູ້ວ່າມັນຊິເປັນຈັ່ງໃດເນາະ. ຈາກນັ້ນເຮົາກໍມາຫຍິນນ້ຳມັນອອກກ່ອນເນາະ ແລ້ວເຮົາກໍຊິມາໃສ່ຫວດເນາະ. ໃສ່ຫວດຮຽບຮ້ອຍແລ້ວ ເຮົາກໍຊິລ້າງນ້ຳອີກເນາະ ລ້າງຈັກນ້ຳສອງນ້ຳ ແລ້ວຄ່ອຍໄປໜຶ້ງອີກເທື່ອໜຶ່ງ. ເບິ່ງຈາກສີເຂົ້າແລ້ວກໍຍັງເປັນສີຂາວຢູ່ເນາະ ແຕ່ວ່າເມັດມັນກໍຊິອ່ຳໆໜ້ອຍໜຶ່ງ ບໍ່ຮູ້ວ່າມັນຊິເປັນສີຄືເຂົາເຈົ້າເຮັດຫຼືບໍ່. ຈາກນັ້ນກໍເອົາໄປໜຶ້ງໄວ້ກ່ອນເນາະ ໜຶ້ງແລ້ວກໍເຮົາປິດຝາໄວ້ ແລ້ວກໍຄ່ອຍຈຸໄຟຂຶ້ນ. ຜ່ານໄປປະມານຈັກ 30 ນາທີ ເຮົາຄ່ອຍມາເບິ່ງອີກເທື່ອໜຶ່ງເນາະ ວ່າມັນຊິເປັນຈັ່ງໃດ. ອັນນີ້ກໍຜ່ານມາດົນເຕີບແລ້ວ ເຮົາກໍມາເປີດເບິ່ງເນາະ ແຕ່ປາກົດວ່າເຂົ້າມັນບໍ່ສຸກເນາະ ເພາະວ່າເຮົາໝ່າເຂົ້າຈ້າວເນາະ ເຮົາບໍ່ໄດ້ສັງເກດຕອນເຮົາໄປໝ່າເຂົ້າເນາະ ມັນເປັນເຂົ້າຈ້າວທຸກຄົນ. ຢ່າມັນເນາະ ຖືວ່າເປັນປະສົບການຄັ້ງແລກ ດຽວຮອບໜ້າຊິມາແກ້ມືໃໝ່.